ມີຄຳຖາມຈາກທາງບ້ານເນາະ ຖາມອາຈານຈອກວ່າ ຈະຈ້າງຟຣີແລນຊ໌ ຫຼືວ່າບໍລິສັດໃນການແຕ້ມແບບໃຫ້ນີ້ ຕ້ອງເຮັດຈັ່ງໃດ? ຕ້ອງເບິ່ງຫຍັງແດ່ເນາະ? ມື້ນີ້ອາຈານຈອກມີຄຳຕອບເນາະ. ອັນທີໜຶ່ງ ຈະຕ້ອງເບິ່ງໂປຣໄຟລ໌ຂອງບຸກຄົນຜູ້ນັ້ນ ຫຼືວ່າບໍລິສັດນັ້ນໆ ວ່າບໍລິສັດນັ້ນເຮັດວຽກມາຈັກປີແລ້ວເນາະ ຫຼືວ່າຈົບມາເປັນສະຖາປະນິກຈັກປີແລ້ວເນາະ ອັນທີໜຶ່ງ. ອັນທີສອງ ແມ່ນຈະຕ້ອງເບິ່ງຜົນງານ ເຊັ່ນ ຜົນງານເຄີຍອອກແບບເຮືອນຫຍັງແດ່ ຫຼືວ່າກໍ່ສ້າງຫຍັງແດ່ ຫຼືວ່າປະສົບການເຄີຍເຮັດວຽກຢູ່ໃສແດ່. ອັນນີ້ກະສາມາດຖາມໂປຣໄຟລ໌ເພິ່ນໄດ້ເນາະ ເຊິ່ງເພິ່ນກະສົ່ງໃຫ້ຢູ່ແລ້ວແຫຼະ. ອັນຕໍ່ມາ ອັນສຸດທ້າຍນີ້ແມ່ນຂໍເບິ່ງແບບຕົວຢ່າງເນາະ. ອັນນີ້ແລ້ວແຕ່ບຸກຄົນ ແລ້ວແຕ່ບໍລິສັດເດີ ບາງບຸກຄົນກະໃຫ້ເບິ່ງ ບາງບໍລິສັດກະໃຫ້ເບິ່ງເນາະ. ແບບຕົວຢ່າງກະຄືແບບທີ່ແຕ້ມແບບສົມບູນແບບອອກມາ ໄຟນໍລຈະເປັນແບບປະມານໃດ ດີເທວປະມານໃດ ດີເທວລະອຽດບໍ່ ເປັນປຶ້ມເປັນເຫຼັ້ມນີ້ ຖືກຕ້ອງຕາມເຕັກນິກບໍ່. ອັນນີ້ກະຕ້ອງມາເບິ່ງເນາະວ່າແຕ້ມຖືກອີ່ຫຼີ ລະອຽດອີ່ຫຼີບໍ່ ໃຊ້ຮູບແບບຫຍັງແຕ້ມ ໃຊ້ໂປຣແກຣມຫຍັງແຕ້ມ ບໍ່ເບິ່ງລະອຽດປານໃດດອກ ແຕ່ເຮົາຂໍເບິ່ງປຶ້ມແບບຫັ້ນຂອງເພິ່ນຫັ້ນເນາະ ເອົາມາເບິ່ງວ່າລະອຽດສ່ຳໃດ ເຊິ່ງເຮົາຈະຈ້າງມານີ້ສົມລາຄາບໍ່ເນາະ ທີ່ຈະແຕ້ມຫັ້ນເນາະ ກະປະມານນັ້ນ. ແຕ່ສຸດທ້າຍແລ້ວກະຂຶ້ນນຳຄວາມພໍໃຈຂອງລູກຄ້າແຫຼະ ທີ່ຈະໄປຈ້າງສະຖາປະນິກ ຫຼືວ່າບໍລິສັດນັ້ນໆແຫຼະເນາະ.